ຕອນແລງໆແບບນີ້ ເຮົາກໍຈະເຫັນແສງຕົກແລງໆແບບນີ້ ກິ່ນອາຍໃນຊ່ວງຕອນແລງທຸກທ່ານ. ງາມເດ້ເນາະທຸກຄົນ ມີແສງແລງແສງແດດສ່ອງຢູ່ປະມານນີ້. ມັນເປັນອ້ອມຮອບໄປດ້ວຍສາຍພູທຸກທ່ານ. ອັນນີ້ກໍຈະເປັນສາຍພູ ສາຍພູ ສາຍພູ ແລ້ວກໍຈະເປັນສາຍນ້ຳອູ. ສຳລັບໝູ່ບ້ານເມືອງງອຍເກົ່ານີ້ທຸກທ່ານ ເປັນໝູ່ບ້ານທີ່ມີຄວາມອຸດົມສົມບູນໃນເລື່ອງຂອງການດຳລົງຊີວິດນີ້ມາແຕ່ເກົ່າແຕ່ເດີມແລ້ວທຸກທ່ານ. ແຕ່ວ່າປັດຈຸບັນນີ້ກະເພື່ອເປັນການພັດທະນາ ແລະກະເພື່ອເປັນການຜັນປ່ຽນໄປຕາມຍຸກຕາມສະໄໝເນາະ ກະໄດ້ມີການປັບປຸງໃນສຳລັບພື້ນທີ່ດັ່ງກ່າວ ໂດຍສະເພາະເສັ້ນທາງຫຼັກນີ້ ປັດຈຸບັນນີ້ເພິ່ນເຮັດເປັນເສັ້ນທາງຄອນກຣີດກັນແລ້ວເນາະ. ແລະນອກຈາກນີ້ເຮົາກໍຈະສັງເກດເຫັນວ່າເຮືອນຕ່າງໆເນາະ ທີ່ຢູ່ຕາມເສັ້ນທາງດັ່ງກ່າວ ເຮົາກໍຈະເຫັນໄດ້ວ່າເພິ່ນມີການປັບປຸງເນາະ ໃຫ້ເປັນເຮືອນພັກ ໃຫ້ເປັນໂຮມສະເຕ ໃຫ້ເປັນຮ້ານຄ້າເນາະ. ແລະນອກຈາກນີ້ກໍເພື່ອເປີດຮັບນັກທ່ອງທ່ຽວທີ່ເດີນທາງເຂົ້າມາທີ່ເມືອງດັ່ງກ່າວນີ້ເນາະ ກໍຄືບ້ານເມືອງງອຍເນາະ. ບ້ານເມືອງງອຍເດີທຸກທ່ານເດີ ບໍ່ແມ່ນວ່າເມືອງງອຍທີ່ເປັນເມືອງນ້ອຍເນາະ ແຕ່ວ່າເມືອງງອຍນີ້ມັນເປັນເມືອງອີກໜຶ່ງເມືອງທີ່ນອນຢູ່ໃນແຂວງຫຼວງພະບາງ ແຕ່ວ່າບ້ານເມືອງງອຍນີ້ເປັນບ້ານເກົ່າບ້ານເດີມເນາະ ທີ່ນອນຢູ່ໃນເມືອງງອຍນັ້ນເອງ. ທຳອິດຂ້າພະເຈົ້າກໍຄິດວ່າ ຄິດຄືທຸກທ່ານຄິດແຫຼະເນາະ ເມືອງງອຍ ກໍຄິດວ່າມັນເປັນເມືອງເນາະ ແທ້ຈິງແລ້ວມັນເປັນເມືອງ ກໍເມືອງຂອງເມືອງງອຍຢູ່ແລ້ວເນາະ ແຕ່ວ່າອັນນີ້ມັນຈະເປັນບ້ານ ເປັນຊື່ບ້ານເດີທຸກຄົນເນາະ ບ້ານເມືອງງອຍເນາະ. ກະໃຊ້ເວລາໃນການເດີນທາງມານີ້ດ້ວຍເຮືອເນາະ ກໍແມ່ນເຮົາຈະມາຂຶ້ນຄິວຢູ່ທີ່ໜອງຂຽວເນາະ ໃຊ້ເວລາປະມານ 40 ຫາ 1 ຊົ່ວໂມງນັ້ນເອງເນາະ ໄລຍະທາງປະມານ 26 ກິໂລແມັດນັ້ນເອງ. ແລະກະການເດີນທາງນອກຈາກນີ້ກໍສາມາດມາດ້ວຍເສັ້ນທາງກໍໄດ້ເຊັ່ນກັນນະນີ້ທຸກຄົນ. ທາງຕ່າງໆ ເຮົາຈະສັງເກດເຫັນວ່າປ້າຍຕ່າງໆທີ່ເພິ່ນໃຫ້ບໍລິການເນາະ ສຳລັບນັກທ່ອງທ່ຽວ ຈະເປັນພາສາອັງກິດທັງນັ້ນເລີຍທຸກທ່ານ. ຂ້າພະເຈົ້າກໍແປໄປນຳເນາະ ຕົກພາສາອັງກິດຢູ່ແລ້ວ ແລ້ວກໍມາເຈີພາສາອັງກິດຢູ່ນີ້. ສ່ວນຫຼາຍແລ້ວນັກທ່ອງທ່ຽວທີ່ເຂົ້າມາທ່ຽວນີ້ຈະເປັນຊາວຕ່າງຊາດສ່ວນຫຼາຍເດີທຸກທ່ານ. ນີ້ ຮ້ານຕ່າງໆ ມີໂຮມສະເຕ ມີການບໍລິການຫຼິ້ນຕ່າງໆ ຈັ່ງຊີ້ ເພາະວ່າຊາວຕ່າງຊາດເພິ່ນຄ່ອນຂ້າງວ່າຈະມັກເລີຍເນາະ ມັກແບບວ່າຄ້າຍຄືກັນກັບດອນເດດ ດອນຄອນ ຢູ່ທີ່ເມືອງໂຂງ ແຂວງຈຳປາສັກເນາະທຸກທ່ານ ທີ່ໄດ້ໄປມາ. ອັນນີ້ກໍຄືຈະແມ່ນເປັນປະຫວັດເນາະ ຂອງບ້ານເມືອງງອຍເນາະ ເພິ່ນບອກວ່າຫ່າງຈາກຕົວເມືອງໜອງຂຽວເນາະ ກໍປະມານ 26 ກິໂລແມັດນັ້ນເອງ ເດີນທາງດ້ວຍລົດ ແລະກໍຂີ່ເຮືອໃຊ້ເວລາປະມານ 1 ຊົ່ວໂມງນັ້ນເອງເນາະ. ແລ້ວກໍບ້ານເມືອງງອຍເປັນບ້ານໜຶ່ງເນາະ ທີ່ມີເອກະລັກດັ້ງເດີມ ສະເພາະເປັນບ້ານທີ່ມີມົນສະເໜ່ ອ້ອມຮອບໄປດ້ວຍສາຍນ້ຳ ແລະ ພູຜາປ່າໄມ້ອັນຂຽວອຸດົມສົມບູນນັ້ນເອງ. ອ້າຍນີ້ໄດ້ມາພົບນ້ອງ ມາເຫັນເນື້ອທອງງາມຂອງອີ່ຫຼີ ແມ່ນຜູ້ໃດປັ້ນແຕ່ງເຈົ້າມາ ຈຶ່ງງາມໂສພາຄືຄົນສະຫວັນ ອ້າຍມາເຫັນຢາກໃຫ້ຄຳຕານ ຄຳຫວານໆນຳນ້ອງໄດ້ບໍ່ ບຸນຫຼາຍ. ເຊິ່ງເອີ້ນວ່າຮູບແບບວິຖີຊີວິດນັ້ນເອງເດີທຸກທ່ານເນາະ ເພິ່ນກໍເປີດໃຫ້ເປັນຊຸມຊົນທ່ອງທ່ຽວ ກໍຈະພົບເຫັນນັກທ່ອງທ່ຽວເຂົ້າມາເລື້ອຍໆເນາະ ແລ້ວກໍຊຸມຊົນກໍຕ້ອນຮັບຢ່າງດີທຸກທ່ານເນາະ. ມັນກໍມີກິດຈະກຳຫຼາກຫຼາຍ ຊົມວິວຕ່າງໆ ຈັ່ງຊີ້ ກໍຈະມີເປັນຈຸດຍອດຮິດເລີຍເນາະ ຂອງຊາວຕ່າງຊາດທີ່ເພິ່ນຈະມາ. ຍາມຄ່ຳແລງເຮົາກໍຈະເຫັນປະຊາຊົນນີ້ນະ ເພິ່ນມາຂາຍຂອງຢູ່ຂອງກິນເນາະ ນີ້ແລງໆແບບນີ້ຕາມສາຍທາງ ອາຫານການຢູ່ການກິນຫຼາກຫຼາຍເນາະ. ເປັນແບບຕົວເມືອງ ເປັນບ້ານເນາະ ມັກຫຼົງຕະຫຼອດເນາະທຸກຄົນ ເປັນບ້ານນ້ອຍໆເນາະ ຢູ່ໃນນີ້. ຈາກພາບມຸມສູງເນາະ ທຸກທ່ານກໍຈະເຫັນໄດ້ວ່າ ຟາກກຳໜຶ່ງກໍແມ່ນຕິດກັນກັບສາຍນ້ຳເນາະ ແລ້ວຟາກກຳໜຶ່ງກໍແມ່ນຕິດກັບສາຍພູ ກໍຄືດັ່ງພາບເຮົາເຫັນຢູ່ນີ້. ເຮົາໃຊ້ເວລາໃນການຍ່າງເລາະຕົວເມືອງ ມັນເປັນການພັກຜ່ອນແບບ slow life ນະເນາະ ບໍ່ໄດ້ອີ່ຫຍັງວຸ່ນວາຍເນາະ ບໍ່ໄດ້ອີ່ຫຍັງທີ່ແບບວ່າຫຼາກຫຼາຍນັ້ນເອງ ເປັນການພັກຜ່ອນແບບສະບາຍໆ. ເຂົ້າໄປພຸ້ນກໍຈະມີຈຸດພັກຕ່າງໆເນາະ ດຽວຈະພາທຸກທ່ານຍ່າງເລາະໃນບັນຍາກາດໃນທາງດ້ານຂອງເສັ້ນທາງຫຼັກກັນກ່ອນ ໃນປີ 2025 ນີ້ ເພາະວ່າຂ້າພະເຈົ້າກໍໄດ້ເບິ່ງຣີວິວຂອງຫຼາຍໆທ່ານເນາະ ທີ່ເພິ່ນມາໃນປີຜ່ານມາເນາະ ແລະ ຄັ້ງນີ້ຂ້າພະເຈົ້າກໍໄດ້ມີໂອກາດເດີນທາງມາ ແລ້ວກໍພາທຸກທ່ານມາຊົມນີ້ບັນຍາກາດເນາະ ຂອງໝູ່ບ້ານດັ່ງກ່າວນີ້ທຸກທ່ານ. ເພິ່ນຈະຂາຍຂະໜົມ ຂາຍໝາກໄມ້ນີ້ແຄມທາງ. ຊຸມຊົນນີ້ເພິ່ນກໍຄຸ້ນເຄີຍກັນກັບນັກທ່ອງທ່ຽວເນາະ, ຊິນກັບນັກທ່ອງທ່ຽວຢູ່ແລ້ວນັ້ນເດ້. ເດັກນ້ອຍບໍ່ຈັ່ງຊີ້ ເພິ່ນກໍຈະເຫັນມີນັກທ່ອງທ່ຽວນີ້ມາເລື້ອຍໆຢູ່ແລ້ວເນາະ. ຜ່ານຕາ ກໍຈະບໍ່ໄດ້ ເພິ່ນຈະບໍ່ໄດ້ແບບວ່າຕື່ນເຕັ້ນກັບຄົນທີ່ເຂົ້າມາເນາະ, ກໍຈະແບບຊື່ໆເສີຍໆເນາະ, ເພາະວ່າມັນ ອັນນີ້ເຮືອນສ່ວນຫຼາຍແລ້ວຂອງປະຊາຊົນຢູ່ໃນບ້ານນີ້ກໍຈະເປັນເຮືອນໄມ້ແບບນີ້ທຸກທ່ານ ແລ້ວກໍຈະກໍ່ຫຍັງປະມານນີ້. ທາງດ້ານລຸ່ມ ຜູ້ໃດທີ່ຕິດກັນກັບສາຍທາງ ເພິ່ນກໍຈະເຮັດເປັນໂຮມສະເຕ ເຮັດເປັນເຮືອນພັກໃສ່. ທີ່ສຳຄັນຢູ່ສ່ວນທາງບ້ານນັ້ນກໍຈະມີ ສ່ວນຫົວບ້ານຈະມີເປັນວັດເນາະ. ນີ້ບ້ານເມືອງງອຍ ງອຍ 1. ອັນນີ້ຈະແມ່ນເປັນບໍລິສັດບໍລິການທ່ອງທ່ຽວເນາະ. Looking more people to join ສອງມື້ໜຶ່ງຄືນ ສອງມື້ໜຶ່ງຄືນ ປະມານນີ້. ນີ້ມີວິສິດຫຍັງຕ່າງໆ ເປັນພາສາອັງກິດ ກິດຈະກຳຕ່າງໆ. ເພິ່ນກໍຈະມີການຂາຍທົວຕາມບໍລິສັດທົວ ປະມານນີ້. ລ່ອງເຮືອຊົມວິວທ່ຽວຖ້ຳ ຊົມວິຖີຊີວິດ ລ່ອງຕາມແກ້ງຕ່າງໆນະ ກິດຈະກຳຢູ່ພາຍດ້ານໃນນີ້. ມີບໍລິສັດທົວດຽວ ນີ້ເປັນໂລໂກ້ເນາະ ທຸກທ່ານເນາະ ມັນເປັນແບບຊຸມຊົນທີ່ໜ້າຢູ່ອີກໜຶ່ງຊຸມຊົນເນາະ. ຈາກທີ່ຂ້າພະເຈົ້າເດີນທາງເຂົ້າມານີ້ ສຳຜັດໄດ້ເຖິງຄວາມແບບ ຄວາມເປັນວິຖີຊີວິດ ແລ້ວກະຄວາມເປັນທີ່ແບບ ເພິ່ນກະຕ້ອນຮັບດີເນາະ. ອັນນີ້ຈະເປັນທ່າທີ່ເຮົາຂຶ້ນມາທາງດ້ານລຸ່ມພີ້ ທ່າທາງດ້ານລຸ່ມນີ້ ເພິ່ນກໍວ່າຖ້ຳກ້າງ ວັດບ້ານເມືອງນ້ອຍເນາະ ເທດສະບານບ້ານ ກໍຄືຈຸດທີ່ຂ້າພະເຈົ້າພາທຸກທ່ານມານັ້ນ. ແລ້ວທາງດ້ານນີ້ກໍຄືຈະເປັນທ່າເຮືອ ດຽວຍ່າງລົງໄປເບິ່ງທ່າເຮືອ ເຮືອເນາະທຸກທ່ານ. ທ່າເຮືອຈະຢູ່ດ້ານລຸ່ມພີ້ ເວລາເຮົາຂຶ້ນມາກໍຈະຂຶ້ນມາຈາກທາງດ້ານນີ້ແຫຼະເນາະ. ຫ້ອງການຂາຍປີ້ເຮືອ ເວລາເຮົາກໍຊິຂຶ້ນຊື້ປີ້ຢູ່ນີ້ ເພິ່ນຈະອອກໃນຕອນເຊົ້າ ມີທ່ຽວມາກໍທ່ຽວກັບຫ້ອງການນຳທ່ຽວບ້ານເມືອງງອຍ. ພວກເຮົາມານຳກັນຢູ່ແປດຄົນເນາະ ມາໃນກຸ່ມໜຶ່ງນັ້ນເອງ ທີ່ຈະມາສຳຜັດມາພັກຜ່ອນຈັ່ງຊີ້ ແລ້ວກໍມານອນຢູ່ນີ້ຄືນໜຶ່ງ ແລ້ວກໍຈະກັບໄປໜອງຂຽວອີກຄືນໜຶ່ງເນາະ. ຊາວບ້ານເມືອງງອຍຍິນດີຕ້ອນຮັບ. Thank you very much. Okay, so no, I think it's not tomorrow. It's the day after we come back here and we take the shoes. Thank you very much. ມັນກໍຈະມີບໍລິການຕ່າງໆ ຮ້ານອາຫານ ເຄື່ອງດື່ມ ຮ້ານຄ້າ ອາຫານ ຣີສອດ ຫຍັງຕ່າງໆເນາະ ມີຄົບທຸກຢ່າງຢູ່ໃນນີ້ ເປັນການບໍລິການແບບຄົບວົງຈອນເນາະ ສຳລັບນັກທ່ອງທ່ຽວ. ດຽວພາຍ່າງລົງມາເບິ່ງທ່າເຮືອ ນີ້ວິຖີຊີວິດ ແດດລົງແລ້ວເນາະ ພໍດີເດີນທາງອອກມາຈາກຕົວເມືອງ ກໍໃຊ້ເວລາຢູ່ປະມານ 3 ຊົ່ວໂມງເນາະ ຈາກຕົວເມືອງຂອງຫຼວງພະບາງເນາະ ມາຮອດໜອງຂຽວ ອອກ 9 ໂມງ ມາຮອດພີ້ 12 ໂມງປາຍ ກໍມາກິນເຂົ້າ ແລ້ວກໍມາຂີ່ເຮືອຕອນ 2 ໂມງເຄິ່ງ ແລ້ວມາຮອດພີ້ 3 ໂມງປາຍນັ້ນເອງເນາະ. ບັນຍາກາດວິວເນາະ ຢູ່ທາງໃນສ່ວນຂອງທາງດ້ານທ່າເຮືອກໍຄືຊິເປັນລັກສະນະປະມານນີ້. ເຂົາຈະມາເຫັນນັກທ່ອງທ່ຽວເພິ່ນມາຫຼິ້ນນ້ຳຢູ່ນີ້ເນາະ ຫວ່າງຊ່ວງແລງໆນີ້. ບາງທ່ານກໍຈະໄປພັກຢູ່ພຸ້ນເນາະ ພັກຢູ່ໃນທ່າຂອງສ່ວນທາງດ້ານນັ້ນ ສ່ວນທາງດ້ານນັ້ນ ເຮົາກໍຈະມານຳເຫັນວິວນີ້ ຕອນແລງໆແບບນີ້ ເຮົາກໍຈະເຫັນແສງຕົກແລງໆແບບນີ້ ກິ່ນອາຍໃນຊ່ວງຕອນແລງທຸກທ່ານ ງາມເດ້ເນາະທຸກຄົນ ມີແສງແລງແສງແດດສ່ອງຢູ່ປະມານນີ້. ມັນເປັນອ້ອມຮອບໄປດ້ວຍສາຍພູທຸກທ່ານ ອັນນີ້ກໍຈະເປັນສາຍພູ ສາຍພູ ສາຍພູ ແລ້ວກໍຈະເປັນສາຍນ້ຳອູ. ບັນຍາກາດນະ ຢູ່ບໍລິເວນທ່າເຮືອ. ວິວ ນີ້ເຮືອເພິ່ນທີ່ໃຫ້ບໍລິການສຳລັບນັກທ່ອງທ່ຽວທີ່ຈະເດີນທາງມາ ເດີນທາງກັບນັ້ນເອງ ເພາະວ່າເສັ້ນທາງທີ່ເຮົາມາກໍຄືເປັນເສັ້ນທາງນີ້ ມາທາງນ້ຳນະທຸກທ່ານ. ຫຼາຍຈຶ່ງໄດ້ມາພົບພໍ້ ຜູ້ນ້ອງນ້ອງນ້ອງບ້ານນ້ອງຢູ່ໃສ? ອ້າຍເອີຍ ອ້າຍຊ່າງມາເວົ້າ ອ້າຍຊ່າງມາກ່າວຍໍຍອງແທ້ໃດ ລຸງນີ້ເປັນຄົນຂີ້ຮ້າຍ ຫົວໃຈ ຂໍອາສາຮ່ວມແຮງຮ່ວມໃຈ ເຖິງຍາກລຳບາກພຽງໃດ ຂໍໃຫ້ຂວັນໃຈຮັກອ້າຍ. ແມ່ນຈຸດທ່າເຮືອທີ່ທຸກທ່ານເຫັນຢູ່ໃນຕອນນີ້. ເຮົາແນມອອກໄປກໍຈະເຫັນເປັນສາຍນ້ຳເນາະ, ເຫັນເປັນສາຍພູນ້ອຍໃຫຍ່ສະຫຼັບຊັບຊ້ອນກັນ, ເຫັນວິຖີຊີວິດຂອງຄົນໃນຊຸມຊົນເນາະ. ຍາມມື້ແລງຈັ່ງຊີ້ເນາະ ເພິ່ນກໍຈະມາຫຼິ້ນນ້ຳ ມາອາບນ້ຳຢູ່ໃນທ່າເຮືອນີ້. ດຽວຈະພາທຸກທ່ານຍ່າງຂຶ້ນໄປໃນທາງດ້ານເທິງເນາະ, ໄປເບິ່ງບັນຍາກາດໃນສ່ວນຂອງທາງດ້ານເທິງຕື່ມ ໃນຟາກຂອງທາງດ້ານສ່ວນບ້ານອີກຕື່ມນັ້ນເອງເນາະ. ອັນນີ້ກໍຖືໄດ້ວ່າເປັນອີກໜຶ່ງຊຸມຊົນທີ່ເປັນບ່ອນທ່ອງທ່ຽວ ເປັນບ່ອນພັກຜ່ອນ ແລ້ວກະເປັນຊຸມຊົນທີ່ສະຫງົບ, ໂດຍສະເພາະແລ້ວຊາວຕ່າງຊາດເນາະ ເພິ່ນຄ່ອນຂ້າງວ່າຈະມັກໃນເລື່ອງຂອງວິຖີຊີວິດແບບນີ້ຫຼາຍກວ່າທີ່ຈະໄປຢູ່ໃນເມືອງທີ່ມີລັກສະນະສັບສົນອັນນັ້ນຫຼາຍໆເນາະ. ອັນນັ້ນກໍຄືຈະເປັນອີກແບບໜຶ່ງ. ຈັ່ງຊີ້ ການທີ່ເຮົາທ່ອງທ່ຽວແບບນີ້ ເຮົາກໍແລ້ວແຕ່ຄວາມມັກເນາະ. ມາພັກຜ່ອນ, ຖ້າວ່າເລື່ອງຂອງພັກຜ່ອນນີ້ ຂ້າພະເຈົ້າວ່າເມືອງງອຍນີ້ອາດຈະເປັນຈຸດໜຶ່ງເນາະ ທີ່ໃຫ້ຄວາມສົນໃຈເນາະ ສຳລັບຫຼາຍໆທ່ານ. ນີ້ດຽວໂລເຄຊັນຫຍັງຕ່າງໆເນາະ ຂ້າພະເຈົ້າຈະປັກເອົາໄວ້ໃຫ້ໃນດີສຄຣິບຊັນເນາະ ຂອງການເດີນທາງມານັ້ນເອງ. ລາຍລະອຽດຕ່າງໆກໍຄື ຖ້າເຮົາຈະມາແມ່ນບໍ່ທຸກທ່ານ, ແມ່ນເຮົາເດີນທາງມາຕັ້ງແຕ່ໃນນະຄອນຫຼວງພະບາງເລີຍ ແລ້ວມາທີ່ໜອງຂຽວ ໃຊ້ເວລາປະມານ 3 ຊົ່ວໂມງ ແລ້ວມາຊື້ປີ້ຢູ່ທີ່ໜອງຂຽວ ແລ້ວເດີນທາງມາທີ່ບ້ານເມືອງງອຍນີ້ເນາະ ກໍຄືເວລາປະມານ 1 ຊົ່ວໂມງນີ້ແຫຼະທຸກທ່ານເນາະ. ຕາມໄລຍະເວລາຂອງຄົນຂັບລົດເນາະ ໄລຍະທາງກໍ 26 ກິໂລນັ້ນເອງເນາະ ຕາມຂໍ້ມູນນັ້ນເອງ. ກໍຖືໄດ້ວ່າໄດ້ເຂົ້າມາແລ້ວໄດ້ມາສຳຜັດກິ່ນອາຍ ໄດ້ສຳຜັດວິຖີຊີວິດຂອງໃນຊຸມຊົນ ກໍຖືວ່າຄຸ້ມຄ່າທຸກທ່ານເນາະ. ສ່ວນຫຼາຍແລ້ວກໍຄືຈະມີແຕ່ນັກທ່ອງທ່ຽວທີ່ເປັນຊາວຕ່າງຊາດເນາະ, ຄົນລາວເຮົາກໍມີຄືກັນ, ນັກທ່ອງທ່ຽວທີ່ມາແຕ່ໄທກໍມີຄືກັນເນາະ, ແຕ່ວ່າສ່ວນຫຼາຍທີ່ເຫັນກໍຄືຈະແມ່ນເປັນຊາວຕ່າງຊາດຫຼາຍກວ່າເນາະທຸກທ່ານ. ອັນນັ້ນກໍຈະເປັນວັດ. ໂອ້ ຫອບແລ້ວ ຍ່າງຂຶ້ນມາໜ້ອຍດຽວກໍໄດ້ເນາະ. ເມື່ອຍງ່າຍ. ອັນນີ້ພວກເຮົາຈະພັກກັນຢູ່ນີ້ ລັດຕະນະວົງສາເນາະ, ເປັນເຮືອນພັກລັດຕະນະວົງສາ. ຖ່າຍແລ້ວແລ້ວ. ໄປ ອັນນີ້ກໍຄືແລງໆ ອັນນີ້ຈະແມ່ນເປັນວັດທາງດ້ານໜ້າ ໂດຍເພິ່ນກໍຈະຕຳ ເພິ່ນຕຳແລ້ວເພິ່ນກໍຂາຍພ້ອມນີ້. ດຽວມາເບິ່ງຫາໃນທາງດ້ານໃນ ນີ້ເພິ່ນຕຳຢູ່ນີ້ ແລ້ວເພິ່ນກໍເອົາມາວາງຂາຍເນຍ ມັນເປັນເພື່ອເປັນການສ້າງລາຍໄດ້ໃຫ້ກັບຊຸມຊົນ ເປັນການສ້າງລາຍໄດ້ໃຫ້ກັບຄອບຄົວຈັ່ງຊີ້ເນາະ. ກໍເປັນຝີໄມ້ລາຍມືທີ່ແທ້ຈິງເລີຍທຸກທ່ານ. ເຮົາກໍຈະເຫັນວ່າສວຍງາມເນາະ ລວດລາຍເປັນຜ້າພັນຄໍ ເປັນຜ້າສິ້ນຫຍັງຕ່າງໆ. ເພິ່ນບອກວ່າຍິນດີຕ້ອນຮັບຈຸດຊົມວິວຜານ້ອຍ ວິວພອຍ. ຂຶ້ນທາງນີ້ມີຫວາ? ໄປທາງນີ້ມີບໍ່? ມັນຍ່າງຊອດໄດ້ແມ່ນບໍ່? ໄປທາງນັ້ນເດີ. ເຮົາສາມາດຍ່າງຊອດໂຄ້ງໄປພຸ້ນໄດ້ບໍ່? ໄດ້ ໄດ້ ໄປ ເຮົາໄປທາງນີ້ ຍ່າງທາງນີ້ ໄປເບິ່ງເນາະ. ແຕ່ທາງນັ້ນມັນຈະ ອັນນີ້ເນາະ ເປັນຈຸດຊົມວິວແມ່ນບໍ່ ທີ່ເຮົາຈະໄປມື້ອື່ນ? ແມ່ນ. ໄປ ຖ້າເຮົາຢາກໄປຖ້ຳໄປຟາກພຸ້ນເລີຍ ໄປຟາກທາງນັ້ນ. ແຕ່ວ່າຄັນເຮົາໄປນີ້ ເຮົາຍ່າງໄປນີ້ໄດ້ບໍ່ ໂຄ້ງໄປທາງນັ້ນ? ຫຼືວ່າມີແຕ່ເສັ້ນທາງດຽວ? ບໍ່ ເຮົາຍ່າງໂຄ້ງບ້ານນີ້ນະ ແບບວ່າເຂົ້າທາງຫຼັງບ້ານ ໜ້າຈະໄດ້ຢູ່. ໄປ ດຽວໃຫ້ເພິ່ນພາໄປເນາະ. ອັນນີ້ທາງຂຶ້ນ ໂອ້ ໄດ້ນົກແອ່ນຫຼາຍໆເນາະ. ທາງເຮືອນພັກເຮົາມັນບໍ່ຕົວນີ້. ດຽວພາລູກຄ້າຍ່າງຊົມອ້ອມບ້ານ ດຽວກະຊິໄປທາງດ້ານເທິງພຸ້ນ. ໄດ້ບໍ່? ມັນບໍ່ໄດ້ຕິ. ໄດ້ນີ້ ຍ່າງໂຄ້ງໄປນີ້ນະ. ອັນນີ້ເຂົາເຈົ້າ ເພິ່ນຄືໄປຊົມວິວຕິອັນນັ້ນນະ. ແຕ່ອັນນີ້ເຮົາບໍ່ໄດ້ໄປຊົມວິວ ເຮົາຊິຍ່າງໂຄ້ງ. ອໍ ຕອນນີ້ ເຮົາຊິຍ່າງໂຄ້ງໄປໃນບ້ານນີ້ນະ. ໂຄ້ງໄດ້ ໄດ້ນີ້ ໄດ້ບໍ່? ຮ່ອມນີ້ຫວາ? ໄດ້ ໄດ້ ນີ້ຫວາ? ຮ່ອມນີ້ຫວາ? ເອີ ແມ່ນ ຊິຍ່າງໂຄ້ງໄປພຸ້ນ. ອໍ ນ້ຳມັນເກັບມາ. ອໍ ນີ້ໆ ຮ່ອມທາງດ້ານນີ້ທຸກທ່ານ. ອັນນີ້ເປັນໂຮງຮຽນແມ່ນບໍ່? ສຸກສາລາບໍ່? ສຸກສາລາ ທາງດ້ານນີ້ນະ. ເປັນຊຸມຊົນອ້ອມຮອບສາຍພູ ອັນນັ້ນກໍຈະເປັນສາຍພູ. ກໍຈະມີຮ້ານອາຫານນະ ທາງຈຸດນັ້ນກໍໄດ້. ນີ້ເປັນ ເຮົາເຂົ້າມາທາງໃນກໍຈະເປັນບ້ານ ເປັນເຮືອນເນາະ. ອັນນີ້ເປັນບ້ານນະທຸກທ່ານ ບ້ານເມືອງງອຍ ຢູ່ທີ່ເມືອງງອຍ ແຂວງຫຼວງພະບາງ. ເມືອງງອຍເກົ່າ ເມືອງງອຍເກົ່າ ນີ້ເສັ້ນທາງໄດ້ຄືກັນນີ້ເນາະ. ເຂົ້າມາທາງດ້ານໃນນີ້ກໍຍັງເປັນເສັ້ນທາງອັນນັ້ນຢູ່ເນາະ ເປັນເສັ້ນທາງດິນຢູ່ ແຕ່ວ່າເສັ້ນທາງຫຼັກຫັ້ນມັນຈະແມ່ນເປັນເສັ້ນທາງຄອນກຣີດ. ເຈົ້າມານີ້ຈັກເທື່ອລະ? ຄັ້ງນີ້ຄັ້ງແລກ ຄັ້ງແລກ. ແຕ່ຮູ້ວ່າບ່ອນທ່ອງທ່ຽວມີຫຼາຍ. ອໍ ມີບ່ອນໃດແດ່? ມັນມີຖ້ຳ ຖ້ຳ ພຸ້ນກັບມີຈຸດຊົມວິວພຸ້ນເດ້. ເຈົ້າຍ່າງບໍ່ເມື່ອຍຕິ? ບໍ່ເມື່ອຍ ໄປຍ່າງຊະ. ຈຸດຊົມວິວຜານ້ອຍ ວິວພອຍ. ແຕ່ເມື່ອຍເນາະ. ເຮົາຊິຍ່າງໄປນີ້ ເພາະວ່າເຮົາຊິອອກໄປຮ້ານອາຫານຢູ່ລຸ່ມພຸ້ນເດ້. ເຮົາຈະຍ່າງໄປນີ້ ອອກໄປນີ້ ຊົມຕົວເມືອງ. ອັນນີ້ແມ່ນຕະຫຼາດແມ່ນບໍ່ນີ້? ຕະຫຼາດເກົ່າ ຕະຫຼາດເກົ່າ. ເພິ່ນເຂົາບໍ່ຂາຍເຄື່ອງລາວຫວາ? ຄົນເຕັມ. ທາງນັ້ນເປັນສຸກສາລາເນາະ ເພິ່ນຂຽນວ່າສຸກສາລາທາງນັ້ນທຸກຄົນ. ເຮົາຈະຍ່າງໄປທາງນີ້ ຍ່າງອ້ອມໄປນີ້ ເຂົາອອກໄປທາງດ້ານຂ້າງໆພຸ້ນ. ເອົາແລ້ວ ຕະຫຼາດຂອງເພິ່ນຢູ່ໃສຊັ້ນນະ? ຕະຫຼາດ ບໍ່ມີຕະຫຼາດຫວາຢູ່ນີ້? ມີແຕ່ເຂົາໄປຊື້ໃນເມືອງ. ໂອ້ ເອົາ ອັນຕະຫຼາດທີ່ເຫັນຂ້ອຍຖ່າຍລົງຫັ້ນແມ່ນຕະຫຼາດໜອງຂຽວພຸ້ນແມ່ນບໍ່? ທີ່ອັນຄົນໄປຫຼາຍໆ. ຢູ່ນີ້ເຂົາປູກຜັກກິນເອງນີ້ເນາະ ນີ້ປູກຜັກເອງ ຫາປາ ຫາຜັກເອງ. ຍ່າງມາທາງດ້ານຫຼັງ ເຂົ້າທາງດ້ານໃນຊຸມຊົນ ເຂົ້າທາງດ້ານໃນຊຸມຊົນ. ທາງເມື່ອກີ້ນີ້ກໍຄືຈະແມ່ນເສັ້ນທາງອັນຫຼັກ. ແອ້ມດີຂະໜາດເນາະ. ໄກ່ນີ້ບໍ່ຕ້ອງເວົ້າເລີຍ ເຂົ້າບໍ່ໄດ້ແນ່ນອນ. ແບ້ນີ້ບໍ່ຕ້ອງເວົ້າເລີຍ. ອັນນີ້ຍ່າງເຂົ້າມາເບິ່ງພາຍດ້ານໃນເດີທຸກທ່ານ. ເປັນຮ່ອງເປັນຊອຍແບບນີ້ກໍຍັງເປັນອັນນັ້ນຢູ່ເນາະ ອັນແບບນີ້ຄື ຍັງຄົງຄວາມດັ້ງເດີມຂອງລາວ. ແມ່ນ. ແຕ່ທາງນີ້ກໍໃນເມືອງກໍບໍ່ມີເນາະ. ແຕ່ວ່າເສັ້ນທາງຫຼັກ ເສັ້ນທາງຕົວນັ້ນມັນເປັນເສັ້ນທາງອັນນັ້ນໄປແລ້ວ ເສັ້ນທາງຄອນກຣີດ. ອັນນີ້ກໍຄືເປັນບັນຍາກາດ ເອົາທຸກທ່ານ ຊ່ວງຕອນແລງເນາະ ຂອງຢູ່ທີ່ບ້ານເມືອງງອຍ ເປັນອີກໜຶ່ງໂລເຄຊັນ ສະຖານທີ່ທ່ອງທ່ຽວຢູ່ໃນເມືອງງອຍ ແຂວງຫຼວງພະບາງເນາະ. ໃຊ້ເວລາໃນການເດີນທາງຈາກໜອງຂຽວມາຫານີ້ປະມານ 1 ຊົ່ວໂມງ ໄລຍະທາງຜ່ານທາງນ້ຳເດີທຸກທ່ານ ຂີ່ເຮືອເຂົ້າມາປະມານ 1 ຊົ່ວໂມງ. ຖ້າວ່າເຮົາມາຕັ້ງແຕ່ຕົວເມືອງ ກໍຄືເມືອງນະຄອນຫຼວງພະບາງເນາະ ເຮົາມາທີ່ເມືອງງອຍເນາະ ຂີ່ລົດຕູ້ ຫຼືລົດຮັບເໝົາ ລົດໂດຍສານມາຈັ່ງຊີ້ ກໍໃຊ້ເວລາປະມານ 3 ຊົ່ວໂມງນັ້ນເອງ. ຖືໄດ້ວ່າເຮົາຕ້ອງວາງແຜນໃນການເດີນທາງດີໆເນາະ ເພື່ອໃຫ້ມັນບາລານກັນເນາະ.